ສະບາຍດີ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດ ຍັງສືບຕໍ່ອອກແຈ້ງເຕືອນສະພາບອາກາດໜາວເຢັນ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິກຽມພ້ອມຮັບມືຕໍ່ສະພາບອາກາດຮ້າຍແຮງທີ່ຈະເກີດຂຶ້ນ, ໂດຍສະເພາະອາກາດເຢັນ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ ທີ່ຈະເຮັດໃຫ້ມີຕົ້ນໄມ້ໃຫຍ່, ປ້າຍໂຄສະນາ, ເສົາໄຟຟ້າຫັກລົ້ມ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ເຮົາມາເບິ່ງຮູບພາບດາວທຽມມື້ນີ້ນຳກັນເລີຍວ່າຈະເປັນແນວໃດ. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ໝາກເຫັບຕົກຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມສະພາບອາກາດໂດຍລວມຂອງແຕ່ລະພາກມື້ນີ້ນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 40% ຂອງພາກ, ອຸນຫະພູມໃນລະຫວ່າງ 6 ຫາ 13 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 40% ຂອງພາກ, ອຸນຫະພູມໃນລະຫວ່າງ 11 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 20% ຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ພາກກາງ ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 20% ຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 30% ຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 15% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າ 20% ຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 25 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຊົມໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຂອບໃຈສຳລັບການຮັບຊົມຂ່າວພະຍາກອນອາກາດ ແລ້ວພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.